ສະບາຍດີທຸກຄົນ, ມາພົບກັບຊ່ອງແມ່ລາວໄລຟ໌ອະບຣອດ. ດຽວມື້ນີ້ເນາະ ຈະມາແຊຣ໌ປະສົບການເລື່ອງການທ່ອງທ່ຽວພາກເໜືອຂອງລາວ. ເຊິ່ງພວກເຮົາເລີ່ມຕົ້ນຈາກແຂວງໄຊຍະບູລີເນາະ ຫາຫຼວງພະບາງ, ໜອງຂຽວ, ປ່າສະຫງວນແຫ່ງຊາດນ້ຳແອດ-ພູເລີຍ ແລະກະຊຽງຂວາງເນາະ ຫຼືວ່າໂພນສະຫວັນ. ດຽວມາເບິ່ງກັນວ່າພວກເຮົາໃຊ້ເວລາຈັກມື້ ແລະໝົດງົບເທົ່າໃດເນາະ. ທຣິບຂອງພວກເຮົາເນາະ ຈະເລີ່ມຈາກແຂວງໄຊຍະບູລີ ເຊິ່ງເປັນບ້ານເກີດຂອງຂ້ອຍເອງ. ຊ່ວງນັ້ນເປັນຊ່ວງທີ່ພວກຂ້ອຍເມືອໄປຢາມຄອບຄົວ. ພວກເຮົານັ່ງລົດຕູ້ຈາກໄຊຍະບູລີໄປຫາຫຼວງພະບາງ ໃຊ້ເວລາປະມານ 1 ຊົ່ວໂມງເຄິ່ງ, ເຊິ່ງຄ່າລົດຈະປະມານ 60,000 ກີບ. ຖ້າເປັນສອງຄົນເນາະ ຂ້ອຍກັບຜົວ ຫຼືວ່າໂຈ ຈະເປັນປະມານ 120,000 ເນາະ ຕໍ່ສອງຄົນ. ຫຼັງຈາກນັ້ນພວກເຮົາໄດ້ມີການໄປແວ່ຫຼິ້ນຢູ່ຫຼວງພະບາງໃນໜຶ່ງຄືນ, ແລ້ວກໍມີການໄດ້ໄປທ່ຽວໃຕ້ກວາງຊີເນາະ ແລ້ວກໍທ່ຽວພາຍໃນຕົວເມືອງຫຼວງພະບາງຫັ້ນ. ເຊິ່ງຢູ່ນີ້ເນາະ ພວກເຮົາໃຊ້ງົບໄປປະມານ 500,000 ກີບ ລວມທຸກຢ່າງເລີຍເນາະ, ບໍ່ວ່າຈະເປັນເລື່ອງຄ່າທີ່ພັກເນາະ ແລ້ວກະອາຫານການກິນ ແລ້ວກະເວລາເຊົ່າລົດໄປທ່ຽວເນາະ. ພວກເຮົາຈະເຊົ່າລົດຈັກໄປຢູ່ນີ້. ຈາກນັ້ນເນາະ ພວກເຮົາໄດ້ຂີ່ລົດຈາກຫຼວງພະບາງໄປຫາໜອງຂຽວ ຈະເປັນລົດສອງແຖວເນາະ ເພາະວ່າເຂົາເຈົ້າຈະມີລົດສອງຖ້ຽວ ກໍຄືຖ້ຽວເຊົ້າຈະເປັນລົດເມນ້ອຍ ຫຼືວ່າລົດຕູ້ນ້ອຍເນາະ ອອກປະມານ 9 ໂມງ ແລະວ່າຖ້າໄປຕອນສວຍກໍປະມານ 2 ໂມງເນາະ ຈະເປັນລົດສອງແຖວ ເຊິ່ງຄ່າລົດຈະປະມານ 60 ຫາ 80 ພັນກີບເນາະ ໃຊ້ເວລາໄປປະມານ 3 ຫາ 4 ຊົ່ວໂມງ. ເຊິ່ງຕອນພວກເຮົາອອກປະມານ 2 ໂມງ ກໍຮອດໜອງຂຽວປະມານ 5 ຫຼືວ່າ 6 ໂມງແລງ. ຢູ່ໜອງຂຽວນະ ພວກເຮົາຈະໃຊ້ເວລາຢູ່ຫັ້ນປະມານ 3 ມື້ 2 ຄືນເນາະ. ພວກເຮົາກໍໄດ້ໄປທ່ຽວສະເພາະພາຍໃນຕົວເມືອງຂອງໜອງຂຽວເນາະ. ພວກເຮົາຈະບໍ່ໄດ້ໄປປີນພູເນາະ ກໍມີແຕ່ຫຼິ້ນຢູ່ຕາມແຄມແມ່ນ້ຳຫັ້ນ. ພວກເຮົາຈະເຊົ່າເປັນຄ້າຍໆເຮືອນແພເນາະ ລາຄາບໍ່ແພງ. ເຊິ່ງພວກເຮົາໝົດງົບປະມານຢູ່ໜອງຂຽວນີ້ປະມານ 600,000 ກີບເນາະ ຕໍ່ສອງຄົນ. ຫຼັງຈາກທີ່ພັກທີ່ໜອງຂຽວເນາະ ພວກເຮົາກໍກຽມເດີນທາງຕໍ່ເພື່ອໄປປ່າສະຫງວນແຫ່ງຊາດນ້ຳແອດ-ພູເລີຍ. ເຊິ່ງປົກກະຕິເນາະ ຈະມີລົດຈາກຫຼວງພະບາງໄປຫາຊຳເໜືອ ຜ່ານເສັ້ນໜອງຂຽວເນາະ ທຸກໆມື້ເລີຍ. ເຊິ່ງລົດໂຕນີ້ເນາະ ຈະມາຜ່ານໜອງຂຽວ ຫຼືວ່າມາຈອດຮັບຄົນຢູ່ສົ້ນຂົວຂອງໜອງຂຽວເນາະ ປະມານ 12 ໂມງຫາ 1 ໂມງຕອນສວຍ. ເຊິ່ງພວກເຮົາກໍໄດ້ໄປຖ້າຢູ່ຫັ້ນເນາະ ແລະກໍໃຊ້ເວລາປະມານ 5 ຫາ 6 ຊົ່ວໂມງເນາະ ເພື່ອຈະໄປຮອດຈຸດນັດໝາຍ ກໍຄືເມືອງຮຽມ. ພວກເຮົາຕ້ອງໄດ້ໄປຄ້າງຄືນຢູ່ຫັ້ນເນາະ ຕາມທີ່ວ່າໄກເພິ່ນແນະນຳມາ. ລາຄາລົດເນາະ ປະມານ 80,000 ກີບຕໍ່ຄົນເນາະ ສອງຄົນກໍພໍດີເປັນ 160,000. ປ່າສະຫງວນນ້ຳແອດ-ພູເລີຍເນາະ ຈະເປັນປ່າສະຫງວນທີ່ວ່າມີສັດຫຼາຍທີ່ສຸດເນາະ ຖ້າທຽບໃສ່ປ່າສະຫງວນແຫ່ງຊາດ ແລະອື່ນໆໃນປະເທດລາວ. ແລ້ວກໍເປັນປ່າສະຫງວນທີ່ໃຫຍ່ ທີ່ວ່າມີຊາຍແດນຕິດກັບສາມແຂວງ ກໍຄືແຂວງຫຼວງພະບາງ, ແຂວງຊຽງຂວາງ ແລ້ວກໍແຂວງຫົວພັນ. ກ່ອນທີ່ຈະໄປປ່າສະຫງວນນ້ຳແອດ-ພູເລີຍເນາະ ເຮົາຕ້ອງໄດ້ມີການຈອງຜ່ານທາງເຈົ້າໜ້າທີ່ ຫຼືວ່າຜູ້ຮັບຜິດຊອບເນາະ ເຊິ່ງເຮົາຈະມີການຈອງ ແລ້ວກໍເສຍຄ່າທຳນຽມໄກທົວເນາະ ຮຽບຮ້ອຍແລ້ວ ເພິ່ນກໍຈະບອກລາຍລະອຽດວ່າໃຫ້ເຮົາໄປເຈີຢູ່ໃສ ແລ້ວກໍໄປໃສແດ່ເນາະ ແລ້ວກໍຈຶ່ງໄປຫາເພິ່ນ. ໂຕນີ້ເນາະ ພວກເຮົາຕ້ອງໄປພັກຢູ່ເມືອງຮຽມກ່ອນ ເພາະວ່າໄປຮອດຫັ້ນເນາະ ພໍດີ 6 ໂມງແລງເລີຍນະ ກໍຕ້ອງໄດ້ພັກກິນເຂົ້າແລງ ແລ້ວກໍນອນພັກຜ່ອນ. ຫຼັງຈາກພັກຢູ່ຫັ້ນໄດ້ຄືນໜຶ່ງເນາະ ພວກເຮົາກໍໄດ້ຂີ່ລົດຈາກເມືອງຮຽມໄປຫາຈຸດນັດພົບທີ່ວ່າໄກເພິ່ນນັດໄວ້ເນາະ ເປັນໝູ່ບ້ານທີ່ວ່າມີທ່າເຮືອ ເພື່ອວ່າຈະຂີ່ເຮືອຂຶ້ນໄປຫານ້ຳແອດ-ພູເລີຍເນາະ. ເຊິ່ງຄ່າລົດຢູ່ຫັ້ນໄປປະມານ 50,000 ກີບເນາະ ສອງຄົນກໍ 100,000. ເຊິ່ງພວກເຮົາໝົດງົບໃນການພັກຢູ່ເມືອງຮຽມເນາະ ລວມທັງຄ່າລົດກໍປະມານ 300,000 ກີບເນາະ ສອງຄົນ ຄ່າກິນຢູ່ພ້ອມ. ລົດທີ່ໄປຈາກເມືອງຮຽມເນາະ ຈະໃຊ້ເວລາປະມານ 2 ຊົ່ວໂມງເນາະ. ລົດຈະອອກ 8 ໂມງເຊົ້າ ຮອດບ່ອນນັດໝາຍກໍປະມານ 10 ໂມງ. ຫຼັງຈາກນັ້ນເນາະ ພວກເຮົາກໍຈະຂຶ້ນເຮືອໄປກັບໄກເນາະ ເພື່ອວ່າຂຶ້ນໄປຫາປ່າສະຫງວນນ້ຳແອດ-ພູເລີຍ ບ່ອນທີ່ພວກເຮົາຈະໄປຕັ້ງແຄມເນາະ. ໃຊ້ເວລາປະມານ 1 ຊົ່ວໂມງເຄິ່ງເນາະ ຈາກການຂີ່ເຮືອຈາກບ່ອນທີ່ວ່າຈຸດນັດພົບໄກໄປຫາແຄມພັກເຊົາເນາະ. ເຊິ່ງລະຫວ່າງທາງໄປເນາະ ຫຼືວ່າສອງຝັ່ງແມ່ນ້ຳຈະເຫັນເປັນນົກຫຼາຍຊະນິດເນາະ ທີ່ວ່າບິນຜ່ານ ແລ້ວກະວິວກະງາມຫຼາຍ. ຫຼັງຈາກຮອດທີ່ພັກປະມານຕອນສວຍເນາະ ພວກເຮົາກໍໄດ້ມີການກິນເຂົ້າສວຍ ແລ້ວກະໄປຍ່າງເລາະບໍລິເວນແຖວແຄມ ເຊິ່ງແຄມດັ່ງກ່າວຈະເປັນໝູ່ບ້ານເກົ່າເນາະ ແຕ່ວ່າຕອນນີ້ເຂົາເຈົ້າຍ້າຍອອກໄປແລ້ວ ເຂົາເຈົ້າຈະບໍ່ຢູ່ຫັ້ນແລ້ວເນາະ. ແລ້ວກະມີຄ້າຍທະຫານຢູ່ຫັ້ນ ເພື່ອວ່າປົກປັກຮັກສາປ່າໄມ້ ແລະ ສັດປ່າ ເພື່ອບໍ່ໃຫ້ຄົນເນາະເຂົ້າໄປລ່າສັດ ແລ້ວກະຕັດຕົ້ນໄມ້. ພວກເຮົາເລືອກມາປ່າສະຫງວນແຫ່ງນີ້ເນາະ ກໍເພາະວ່າເຂົາເຈົ້າຈະມີກິດຈະກຳລ່ອງເຮືອກາງຄືນ ເພື່ອວ່າເບິ່ງສັດປ່າເນາະ ເປັນກິດຈະກຳທີ່ວ່າໜ້າສົນໃຈ ແລ້ວກະໜ້າປະທັບໃຈຫຼາຍ ເຊິ່ງລາຄາກະບໍ່ແພງເນາະ ພຽງແຕ່ 1,100,000 ກີບຕໍ່ຄົນເນາະ ລວມທັງຄ່າທີ່ພັກ ແລ້ວກະຄ່າກິນຢູ່ເນາະ ທຸກຢ່າງເລີຍລວມຢູ່ໃນຫັ້ນ. ພວກເຮົາສອງຄົນກະພໍດີໝົດໄປ 2,200,000 ກີບເນາະ. ການລ່ອງເຮືອຕອນກາງຄືນເນາະ ຈະເປັນສິ່ງທີ່ວ່າປະທັບໃຈຫຼາຍ ແລ້ວກະໜ້າສົນໃຈ ເພາະວ່າເຮົາຈະເຫັນສັດປ່າເນາະລົງມາກິນນ້ຳ. ແຕ່ວ່າມື້ນັ້ນພວກເຮົາໄປເນາະ ມັນເປັນເດືອນແຈ້ງ ສັດຈະບໍ່ຄ່ອຍລົງມາກິນນ້ຳຫຼາຍ ແຕ່ວ່າເຮົາກໍຈະເຫັນເປັນບາງຈຳນວນ ຕົວຢ່າງເຊັ່ນ ເຣນເດຍ ຫຼືວ່າກວາງ ແລ້ວກະມີພວກເຫງັນຕ່າງໆເນາະ ເຫັນກວາງຫຼາຍຢູ່ ແຕ່ວ່າສັດອື່ນຈະບໍ່ຄ່ອຍເຫັນ ເພາະວ່າມັນເດືອນແຈ້ງເນາະ ສັດຈະບໍ່ຄ່ອຍອອກມານະ. ຫຼັງຈາກທີ່ກິດຈະກຳແລ້ວ ພວກເຮົາກໍຈະກັບມາຈຸດທ່າເຮືອໂຕເກົ່າ ເຊິ່ງພວກເຮົາກໍຂີ່ເຮືອລ່ອງມາແຕ່ເຊົ້າເນາະ ປະມານ 7-8 ໂມງ ເພື່ອຈະມາຖ້າຂຶ້ນລົດເພື່ອໄປສາມແຍກພູເລົາ ກໍຄືເປັນສາມແຍກທາງໄປລະຫວ່າງຊຳເໜືອ ແລະ ຊຽງຂວາງ ເຊິ່ງຕອນນີ້ພວກເຮົາຈະໄປອັນນັ້ນເນາະ ຊຽງຂວາງ ຕ້ອງໄດ້ໄປນັ່ງຖ້າລົດຢູ່ຫັ້ນ. ລົດທີ່ຜ່ານເນາະ ຈະເປັນລົດຊຳເໜືອຫາຊຽງຂວາງ ເຊິ່ງໃຊ້ເວລາປະມານ 3 ຫາ 4 ຊົ່ວໂມງ ແລະ ຄ່າລົດຈະປະມານ 50,000 ກີບເນາະ. ຫຼັງຈາກຮອດຊຽງຂວາງເນາະ ພວກເຮົາກໍໄດ້ໄປພັກຢູ່ຫັ້ນຄືນໜຶ່ງ ເພື່ອວ່າຈະໄປຫຼິ້ນທົ່ງໄຫຫີນເນາະ ແລ້ວກະໄປບ້ານໜອງເປັດ ທີ່ວ່າເປັນບ່ອນທີ່ວ່າຖືກຖິ້ມລະເບີດຫຼາຍທີ່ສຸດໃນສະໄໝສົງຄາມຫຼາຍປີກ່ອນເນາະ. ເຊິ່ງພວກເຮົາໝົດຄ່າໃຊ້ຈ່າຍໃນຊຽງຂວາງປະມານ 300,000 ກີບເນາະ ເພາະວ່າບໍ່ໄດ້ພັກຫຼາຍຄືນ. ຫຼັງຈາກນັ້ນເນາະ ພວກເຮົາກໍໄດ້ມີການຂຶ້ນຍົນກັບມາວຽງຈັນ ເຊິ່ງຄ່າຍົນເນາະ ພວກເຮົາຈະຈ່າຍພຽງແຕ່ 500,000 ກີບຕໍ່ຄົນເນາະ ສອງຄົນກໍຈະເປັນ 1,000,000. ສະຫຼຸບແລ້ວພວກເຮົາໃຊ້ເວລາໃນການທ່ອງທ່ຽວຈາກໄຊຍະບູລີໄປຫາຊຽງຂວາງແບບແບັກແພັກເນາະ ແລ້ວກໍເປັນສະໄຕທີ່ວ່າອະນຸລັກສັດປ່າ ເຊິ່ງໃຊ້ເວລາປະມານ 6 ມື້ກັບ 5 ຄືນ ແລະ ໃຊ້ງົບປະມານ 5,500,000 ກີບເນາະ ສຳລັບສອງຄົນ. ແຕ່ຖ້າວ່າໄລ່ເປັນຫົວຄົນກໍຖືປະມານ 2,250,000 ກີບເນາະຕໍ່ຄົນ. ແຕ່ຖ້າວ່າບໍ່ໄປນຳແອດຜູ້ເລີຍເນາະ ພວກເຮົາກໍຈະໃຊ້ພຽງແຕ່ 3 ລ້ານປາຍ ເພາະວ່າຕັດຄ່າກິດຈະກຳຢູ່ນຳແອດຜູ້ເລີຍອອກ ກໍຖືປະມານ 2 ລ້ານປາຍເນາະ. ບໍ່ແພງເນາະ ຖ້າທ່ຽວແບບແບັກແພັກ ພວກເຮົາເປັນສາຍປະຢັດຕ້ອງທ່ຽວແບບນີ້ຫັ້ນນະ. ຂອບໃຈຫຼາຍໆທີ່ເຂົ້າມາເບິ່ງຄລິບຂອງພວກເຮົາ. ດຽວຢ່າລືມພາກັນກົດໄລ ແລະ ກົດ Subscribe ເພື່ອວ່າເປັນກຳລັງໃຈໃຫ້ເຮົາກັບໂຈເຮັດຄລິບວິດີໂອຕໍ່ໆໄປ. ສຳລັບມື້ນີ້ສະບາຍດີ ບາຍບາຍ.